ສູ້ຊົນພົ້ນທຸກ ມີສຸກພາຍຫຼັງ. ຄົນທີ່ປະສົບຜົນສຳເລັດ ເຂົາມີຄວາມສູ້ຊົນ, ມີຄວາມອົດທົນພະຍາຍາມ ແລະ ເຂົາຈະມີຄວາມສຸກພາຍຫຼັງ ກໍຄືເຂົາປະສົບຜົນສຳເລັດ ແລະ ໃຊ້ຊີວິດຕາມສິ່ງທີ່ເຂົາຕ້ອງການ. ມາກ ຊັກເກີເບີກ ໃຊ້ເວລາໃນການກໍ່ຕັ້ງເຟສບຸກ 7 ກວ່າປີຈຶ່ງປະສົບຜົນສຳເລັດ. ບິວ ເກດ ແລະ ຄົນທີ່ປະສົບຜົນສຳເລັດອັນດັບໂລກ ແຈັກ ມາ ເຂົາໃຊ້ເວລາທຸ່ມເທກັບສິ່ງທີ່ເຂົາວາງເປົ້າໝາຍໄວ້ ດ້ວຍຢາດເຫື່ອແຮງທີ່ເຂົາມີ, ເຂົາທຸ່ມເທໃສ່ສິ່ງເຫຼົ່ານັ້ນ. ສູ້ຊົນພົ້ນທຸກ ກໍໝາຍຄວາມວ່າເຮົາເຮັດສິ່ງໃດ ເຮົາກໍຕ້ອງມີຄວາມອົດທົນພະຍາຍາມ, ມີຄວາມສູ້ຊົນໃນສິ່ງທີ່ເຮົາເຮັດ, ໃນສິ່ງທີ່ເຮົາປາດຖະໜາ, ໃນເປົ້າໝາຍຂອງເຮົາທີ່ເຮົາລົງມືເຮັດ ໃຫ້ມັນສຳເລັດລຸລ່ວງໄປດ້ວຍດີ. ພົ້ນທຸກມີສຸກພາຍຫຼັງ, ເມື່ອເຮົາເຮັດເປົ້າໝາຍຂອງເຮົາປະສົບຜົນສຳເລັດແລ້ວ ແລະ ໃຫ້ສິ່ງທີ່ເຮົາເຮັດນັ້ນ ຫາທຸກສິ່ງທຸກຢ່າງທີ່ເຮົາຕ້ອງການ, ຜະລິດເງິນໃຫ້ເຮົາ ເປັນເຄື່ອງມືຂອງເຮົາໃນການນຳໃຊ້ສິ່ງຕ່າງໆ. ມື້ວັນທິດເວລາ 7 ໂມງ ເຮົາມີໄລຟ໌ພິເສດ ເຊິ່ງຈະມີນັກສຳພາດເປັນຄົນທີ່ເລີ່ມຈາກສູນ ແລະ ດຶງໂຕຕົນເອງຈົນກາຍເປັນຄົນທີ່ມີຄວາມຮູ້ ມີຄວາມສາມາດ ເຊິ່ງລາວມີຊື່ວ່າ ປາ ແຍງຊາ. ລາວເປັນອາຈານສອນພາສາອັງກິດ ເຊິ່ງເຟສຂອງລາວມີຊື່ວ່າ Learn English with ປາ ແຍງຊາ. ພວກນ້ອງໆສາມາດເຂົ້າໄປສ່ອງເບິ່ງຜົນງານຂອງລາວໄດ້. ອາຈານຈະປະລິ້ງເຟສຂອງລາວຢູ່ໃນໃຕ້ຄລິບໂຕນີ້. ແລະ ໃຜມີຄຳຖາມຢາກຈະຖາມລາວວ່າ ການເລີ່ມຕົ້ນຮຽນພາສາອັງກິດ ຫຼືວ່າເຮັດຈັ່ງໃດຈຶ່ງເຮັດໃຫ້ຕົວເອງເກັ່ງ, ມີຄວາມຮູ້, ມີຄວາມສາມາດໃນຫຼາຍໆດ້ານ, ພວກນ້ອງສາມາດກຽມຄຳຖາມໄວ້ຖາມລາວໄດ້ ໃນມື້ວັນທິດເວລາ 7 ໂມງ 00 ແລ້ວພົບກັນໃນມື້ນັ້ນ. ຂໍຂອບໃຈ.